ສະບາຍດີ ສະບາຍດີ. ອັນນີ້ເພິ່ນຈື່ເຮົາໄດ້ ແຕ່ວ່າ FC ມາແຕ່ຝຣັ່ງ. ໂອ້ ຫຼໍ່ແບບນີ້ ຫຼໍ່ແບບນີ້ຊິບໍ່ຈື່ໄດ້ຈັກເທື່ອ. ໂອ້ຍ ເຖົ້າແລ້ວ ເຖົ້າແລ້ວ. ໂອ້ ບໍ່ເຖົ້າເດີ ທາງນອກນີ້ຍັງ ໂອ້ ໜາແໜ້ນຢູ່ ໜາແໜ້ນເດີ ອັນນີ້. ໂອ້ຍ ດີໃຈ ດີໃຈ. ສອງມື້ສາມມື້ມານີ້ ເຮົາເຈີແຕ່ FC ມາແຕ່ຝຣັ່ງ. ເພິ່ນກະທວງຄືອັນອາວເວົ້າຫັ້ນລະ ຫຼາຍເດ້ ອ້າຍຕຸ້ຍເດ້ ອ້າຍຕຸ້ຍເດ້ນີ້ ວ່າຊັ້ນ. ຂ້ອຍກໍເຫັນຫຼາຍ ແຕ່ທາງນອກບໍ່ໄດ້ຕຸ້ຍເດ້ອ້າຍ. ເຮົາກໍມາຕຸ້ຍບໍ່ຕອນ ມີແຕ່ຊື່ຊື່ ມີແຕ່ຊື່ ແມ່ນລະ ມີແຕ່ຊື່ຊື່ໆ. ເຮົາກໍມາຢູ່ນີ້ໄດ້ປີປາຍແລ້ວ ຢູ່ໄດ້ປີປາຍແລ້ວກໍ ໂອ້ ກິນແລ້ວນອນ ນອນແລ້ວກິນແລ້ວເບັງຂຶ້ນ ເບັງຂຶ້ນແລ້ວນີ້ນະ. ແຕ່ກີ້ເຮົາກໍບໍ່ຕຸ້ຍປານນີ້ດອກ ບໍ່ຕຸ້ຍປານນີ້ເດ້ ຕຸ້ຍຂຶ້ນແລ້ວ. ແຂງແຮງ ບໍ່ຕຸ້ຍ ຕອນນີ້ກໍຍັງບໍ່ ອ້າຍບໍ່ໄດ້ຕຸ້ຍເດ້ ມີກ້າມເດ້ນະ 60 ກວ່າປີແລ້ວຍັງມີກ້າມຢູ່ເດ້. ຍັງບໍ່ຕຸ້ຍເທື່ອ ເຂົາຍັງບໍ່ເອີ້ນຕຸ້ຍ. 66 ປາຍແລ້ວເດ້ 66 66 ແລ້ວເນາະ ກໍສ່ຳກັນກັບພວກເຮົາເນາະ. 66 ເພາະວ່າ ປີດຽວ ເກີດ 59 ແຕ່ວ່າຄົນນັ່ງຢູ່ຫັ້ນນຳກັນກໍມີແຕ່ຄົນຝຣັ່ງເບິດ ມາຣີທາຍເມັນຢູ່ບ້ານເຮົາ 10 ກວ່າປີລະ. ຄົນຝຣັ່ງນີ້ຈະມາຢູ່ບ້ານເຮົານີ້ຫຼາຍອີ່ຫຼີເນາະ ມາຣີທາຍຢູ່ນີ້. ໂອ້ ດີແລ້ວ ມາໄດ້ດົນປານໃດລະ? ມາໄດ້ 10 ມື້ແລ້ວ. 10 ມື້ແລ້ວ ແຕ່ ວ່າມາຄູ່ປີ ມາຄູ່ປີ ກໍແບບເຮົາ ຄືອ້າຍຕຸ້ຍນີ້ລະ ເຮົາກໍຣີທາຍ ດຽວນີ້ເຮົາຢູ່ນີ້ ພະຍາຍາມຢູ່ນີ້ 6 ເດືອນແລ້ວ ຢູ່ພຸ້ນ 6 ເດືອນ. ຢູ່ພຸ້ນ 6 ເດືອນ ມາພີ້ 6 ເດືອນແລ້ວ. ໂອ້ ຍາມໃດອາກາດດີ ທາງພຸ້ນລະດູຮ້ອນແລ້ວເຮົາກໍກັບຄືນໄປ. ແມ່ນ ເຫຼືອແຕ່ລູກຫຼານນະຢູ່ພຸ້ນເນາະ ກັບມານີ້. ເຈົ້າ ເຈົ້າ ໂອ້ ຍິນດີທີ່ຮູ້ຈັກເດີ. ແບບນີ້ໄດ້ 3 ປີແລ້ວ. ໂອ້ ແຕ່ປີ 2023 ຮອດດຽວນີ້ນະ ທ່ຽວໄປທ່ຽວມາເນາະ ທ່ຽວໄປທ່ຽວມາ. ຮັກແພງ ຮັກແພງ ຍິນດີທີ່ຮູ້ຈັກ. ເປັນຈັ່ງໃດມາຢູ່ບ້ານເຮົາທ່ຽວມາ? ໂອ້ ກໍມັກແລ້ວ ມັກແລ້ວເນາະ ເມືອງສະຫວັນໄດ້ຢູ່ນີ້ ເມືອງສະຫວັນໄດ້ຢູ່ນີ້ນະ. ແມ່ນ ເຮົາກໍເຮັດວຽກມາດົນແລ້ວເນາະ ແຕ່ນ້ອຍເຖົ້າໃຫຍ່ຈົນເຖົ້າເນາະ. ແມ່ນ ບັດນີ້ຂໍຜ່ອນຄາຍ ບັດນີ້ພັກຜ່ອນເນາະ. ແມ່ນ ໃຫ້ຢູ່ສະບາຍແບບສະບາຍຊະ ຜ່ອນຄາຍໄປແດ່. ໂອ້ ໄດ້ຈະແມ່ນບ້ານເກີດເມືອງນອນ. ແມ່ນ ຈັກໜ້ອຍເຮົາຊິໄດ້ຂຶ້ນຊ່ອງຂອງອ້າຍຕຸ້ຍແລ້ວເດ້ນີ້. ໄດ້ຂຶ້ນແລ້ວ ໄດ້ຂຶ້ນ ໃຫ້ຕິດຕາມ ຂອງອ້າຍຕຸ້ຍແລ້ວ. ໂອ້ ທົ່ວໂລກຊິ ໂອ້ ດີໃຈ ດີໃຈ. ໂດຍ ໂອເຄ ມື້ວານນີ້ກໍພໍອັນນ່າ ປ້າແດງກັບລຸງແສງເພິ່ນຢູ່ຝຣັ່ງ ເພິ່ນຈະຢູ່ໄກໆໝູ່ ບໍ່ໃກ້ຄົນລາວພໍປານໃດ. ເຮົາກໍບໍ່ຮູ້ວ່າຢູ່ແຖວໃດແຖບໃດຫັ້ນນະ ຕິດທາງໃດ ເຮົາບໍ່ເຄີຍໄປ. ຢູ່ແມສ ແມ່ນຫວາ? ຢູ່ແມສ ໄດ້ເບິ່ງຢູ່ບໍ່? ໄດ້ເບິ່ງ ແລ້ວກໍປ້າທອງ ແລ້ວກໍມາແຕ່ພຸ້ນຄືກັນ ເພິ່ນກັບປ້າທອງ ແລ້ວກໍໄປຈວດເຮົາແບບອັນນ່າ ອາວຈວດເຮົານີ້ແຫຼະ. ປ້າທອງນີ້ເພິ່ນຢູ່ແມສຕິ ແລ້ວປ້າແດງນະ ເພິ່ນຢູ່ອັນ ຍິນວ່າເພິ່ນຢູ່ໃກ້ທະເລ ທາງຮ່ວງ ຫຼືວ່າຫຍັງ. ຜູ້ໜຶ່ງໃຕ້ ຜູ້ໜຶ່ງເໜືອ ວ່າຊັ້ນ. ແມ່ນໆ ຜູ້ໜຶ່ງໃຕ້ ບໍ່ ແມສ ແມສວ່າທາງຕາເວັນອອກ. ອັນຜູ້ອັນຢູ່ໃກ້ທະເລຫັ້ນ ມົງເປີເລ. ຜູ້ໃດວະ? ຜູ້ໃດ? ໄດ້ຍິນມີຜູ້ໜຶ່ງຢູ່ມົງເປີເລ. ຫຼາຍໂພດ ເຮົາບໍ່ຈື່. ຫຼາຍໆໆ ແຕ່ວ່າ ໂອ້ ດີໃຈ ດີໃຈ. ປ້າແດງກັບອັນ ປ້າຫຍັງນະ? ປ້າທອງ ປ້າທອງນີ້ ປ້າທອງຜົວລາວ ອັນ ລຸງຈັນ ໃໝ່ໆນີ້ ເພິ່ນຫາກໍຂຶ້ນວິດີໂອໃໝ່ໆນີ້ ເຮົາກໍຈື່. ແມ່ນໆ ເຫັນຢູ່ ເຮົາຂຶ້ນເມື່ອຄືນນີ້ ຂຶ້ນເມື່ອຄືນ ຂຶ້ນເມື່ອຄືນນີ້ ຂຶ້ນກ່ອນນະ. ໄດ້ເບິ່ງແລ້ວ ໄດ້ເບິ່ງຕອນເຊົ້ານີ້ແລ້ວ. ແມ່ນຫວາ? ເພິ່ນກໍ ໄວ ເຫັນຂຶ້ນມາແລ້ວ ເບິ່ງຂອງເຈົ້າເລື້ອຍໆ ຢ່າງ. ແມ່ນ ໂອ້ ຂອບໃຈ ຂອບໃຈ. ເດ້ ອ້າຍຕຸ້ຍ ອ້າຍຕຸ້ຍ ເພິ່ນ. ດີໃຈ ດີໃຈ. ຍັງດົນແລ້ວເນາະ ຊິໄດ້ກັບບັດນີ້ເນາະ. ຕ້ອງເດືອນ 5 ເດືອນ 5 ຫວາ? ຕົ້ນເດືອນ 5 6 ເດືອນແລ້ວກັບມາໃໝ່. ຢູ່ໃສພັກ? ກັບມາໃໝ່ ຢູ່ໃນວຽງບໍ່? ໃນວຽງ ຢູ່ອັນໃກ້ສີຫອມ ໃກ້ສີຫອມນະ. ເປັນຄົນວຽງຈັນເຮົາເນາະ. ທົ່ງຕຸ່ມ. ໂອ້ ເຈົ້າ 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 ຮູ້ຈັກ ຮູ້ຈັກ. ຢູ່ໃກ້ອັນຕະຫຼາດອັນທົ່ງຂັນຄຳ. ບ້ານພີ່ນ້ອງເຮົາກໍຢູ່ຮ່ອງແຊງແຫຼະ ກໍບໍ່ໄກກັນ ກໍບໍ່ຮອດກິໂລເນາະ. ທົ່ງຕຸ່ມໄປຮອດອັນຮ່ອງແຊງກໍໄດ້ນະ. ໂອເຄ ອ້າຍຕຸ້ຍຢູ່ຫຍັງ? ລືມແລ້ວ ລືມ. ຢູ່ຮາວາຍ. ແມ່ນ ຢູ່ຮາວາຍ ຢູ່ຮາວາຍ ແຕ່ວ່າແຕ່ກ່ອນຢູ່ຮາວາຍ ດຽວນີ້ເຮົາມາຢູ່ບ້ານໜອງໄຮລະ. ໜອງໄຮເນາະ ບ້ານໜອງໄຮ ຢູ່ທາງໄປອັນຂົວມິດຕະພາບແມ່ນບໍ່? ແມ່ນແລ້ວ ແມ່ນແລ້ວ. ທາງນັ້ນເນາະ. ມັນຊິຢູ່ທາງຂ້າງອັນນ່າ ຮ້ານອາຫານຕັ້ງຫຼັກ ກາຍໂຮງໝໍອັນນ່າ ເສດຖາຂຶ້ນໄປໜ້ອຍໜຶ່ງ. ໂອເຄ ຢູ່ໃກ້ໆກັນ. ອ້າຍນ້ອງເຮົາຍັງມີໂອກາດພໍ້ກັນຢູ່ເນາະ. ໂອ້ ດີໃຈ ດີໃຈ ດີໃຈຄືກັນ. ໂອ້ ບໍ່ຄິດບໍ່ຮອດເນາະ ໂລກມັນກົມເນາະ ໂລກມັນກົມ. ໂລກມັນກົມ ໂລກມັນກົມ ແຕ່ຝຣັ່ງມາຮອດນີ້ ແລ້ວກໍພໍ້ເຈົ້າຢູ່ນີ້ ຫໍມິວຊຽມນະນີ້. ມິວຊຽມ ມິວຊຽມ ໄດ້ມາທ່ຽວນຳກັນ. ໂດຍ ນີ້ ຄັນວ່າບຸນ ວາສະໜາ. ມານຳໃຜ? ມາກັບໝູ່ສອງຄົນ. ອໍ ບໍ່ໄດ້ມາກັບອັນຄຸ້ມຢູທູບເບີບໍ່? ພວກນັ້ນຫັ້ນ ເຂົາຢູ່ອັນຢູ່ໝ່ອງໜຶ່ງ ເຮົາຕ້ອງໄດ້ນັດກັນກ່ອນ. ອໍ ຕ້ອງນັດກັນ. ແລ້ວມີໝໍນາຍຄຳຫັ້ນ ລາວພາພໍ່ແມ່ລາວມາຢາມ ພວກທີ່ວ່າຖືກເນລະເທດກໍ ພວກທີ່ວ່າໄປນຳເຮົາຫັ້ນນະ ຊື່ຄຳ ຊື່ຄຳຫັ້ນນະ. ໂອເຄ. ເຄ. ຄົນນັ້ນນະ ຄົນຕິດຕາມມັນກໍຢ່າງນັ້ນ ອີດູຕົນລາວ. ແມ່ນ. FC ກໍບອກວ່າ ດີໃຈຫຼາຍທີ່ວ່າໄດ້ເອົາທ້າວຄຳຫັ້ນໄປທ່ຽວໄປຫັ້ນໄປຫັ້ນມານີ້ນຳກັນຫັ້ນນະ. ເຮົາກໍອີຕົນລາວ. ແມ່ນ. ຢາກໃຫ້ລາວມ່ວນຊື່ນໄດ້ຫັ້ນນະ. ທຸກມື້ກໍລູກສາວໂທມາຖາມ ແລ້ວກໍຄິດຮອດລູກຮອດເມຍວ່າຊັ້ນ. ແມ່ນ. ລູກຫັ້ນຍັງ 2 ປີ ຍັງກິນນົມຢູ່ເດ້ ລູກກໍໄດ້ນະ. ບັດນີ້ພໍ່ລາວກັບເອື້ອຍຫັ້ນມາຢາມ. ແຕ່ໃຄມາເມືອງລາວເດ້ຫັ້ນ ຄັນໄປຢູ່ປະເທດອື່ນອີກນີ້ແຮງເຫງົາ. ແມ່ນ ແມ່ນລະ. ແລ້ວດຽວນີ້ລາວກໍມີໝູ່ຄູ່ຫຼາຍ ແລ້ວກໍເປັນຢູທູບເບີນຳ ແລ້ວກໍມີໝູ່ຄູ່ຫຼາຍ. ກໍດີໃຈນຳລາວ. ດີຂຶ້ນມາ ດີຂຶ້ນມານະ ດີຂຶ້ນມາ. ໂອ້ ດີໃຈ. ອ້າວ ຊື່ຫຍັງກໍ ອ້າວ ຊື່ຫຍັງກໍ? ດຽວນີ້ທອງ. ທອງເນາະ ຕຸ້ຍເນາະ. ນີ້ແມ່ນລີ. ລີເນາະ ລີເນາະ. ໂດຍ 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 ໂດຍ. ໂອ້ ດີໃຈ. ມື້ໃດທີ່ວ່າມີໂອກາດນັ້ນນະ ເຮົາກໍຢູ່ເລາະຢູ່ໃນວຽງຫັ້ນລະ ເຮົາກໍຢູ່ໜອງໄຮລະ ມື້ແລງມາກໍຊອກກິນເຂົ້າຢູ່ສີຫອມ ຍ່າງຫຼິ້ນຢູ່ແຖວນັ້ນແຫຼະ ແຄມຂອງໄປຈັ່ງຊັ້ນລະ. ແຖວນັ້ນຄົນມັນຫຼາຍ. ຜູ້ຂ້າກໍອອກສີຫອມເກືອບສູ່ຄືນນະເນາະ. ເກືອບສູ່ຄືນເດ້. ແມ່ນລະ. ເກືອບສູ່ຄືນໄປທ່ຽວຢູ່ນັ້ນ. ມັນກໍມີແຕ່ໝ່ອງດຽວນັ້ນ ຈຸດພອຍເຂົາເຈົ້າເອີ້ນນະ ໄປທ່ຽວຢູ່ຫັ້ນນະ. ຄົນຫຼາຍ. ເຈົ້າ ເຈົ້າ. ຮອດຈັກໂມງແລ້ວ ເພິ່ນຊິເອີ້ນເຮົາກັບຂຶ້ນລົດມານີ້? ດຽວນີ້ເດ້. ໄປລະ ໄປຊັ້ນນະ ໄປ ໄປຊັ້ນນະ. ເອົາ ເອົາພໍ້ກັນຢູ່. ໂດຍ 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 ໂດຍ. ໄດ້ ໄດ້ ໂຊກດີ ແຂງແຮງ ແຂງແຮງ. ເຈົ້າ ເຈົ້າ. ໂອ້ຍ FC ເພິ່ນມາເຫັນເຮົາ ເທວາຍທອງ ເພິ່ນມາເຫັນເຮົາ ເພິ່ນຈື່ເຮົາໄດ້ ຈວດຢູ່ກາງທາງເລີຍ. ແຕ່ສອງສາມມື້ມານີ້ ໂອ້ຍ ເຈີແຕ່ FC ພົບແຕ່ FC ທີ່ມາຈາກຝຣັ່ງ. ຄົນຝຣັ່ງນີ້ມາຫຼາຍໆ ມາບຳນານຢູ່ນີ້ຫຼາຍ ແລ້ວກໍມາທ່ຽວຫຼາຍ ຫຼາຍກວ່າເມກາ. ຄົນຝຣັ່ງນີ້ລົດທົວນີ້ສາມຄັນ ແຕ່ລົດເມການີ້ສອງຄັນ ມີປະມານ 80 ປາຍຄົນ. ຕອນນີ້ເຮົາກໍແດດຮ້ອນເຂົ້າມາໄດ້ແລ້ວເດ້ບັດນີ້ ກັບແລ້ວບັດນີ້ນະ. ອັນນ່າ ຄ່າວ່າ ຄ່າເຂົ້າມານີ້ເທົ່າໃດ? ບໍ່ແນ່ໃຈຄືກັນ ລາຄາມີຫຼາຍລາຄາເຈົ້າ ມີຄົນຕ່າງປະເທດ ຄົນລາວ. ຄົນລາວເປັນລາຄາເທົ່າໃດ? ຄົນລາວນີ້ບໍ່ແມ່ນ 100,000 ບໍ? ຖ້າຄົນຕ່າງປະເທດເດ້? ຄົນຕ່າງປະເທດ 200,000 ບໍ່ແນ່ໃຈ ອັນນີ້ບໍ່ແນ່ໃຈເດ້ ປະມານທົບເຄິ່ງຂອງຄົນລາວ. ໂອ້ ເປັນຫຍັງຄືວ່າຄົນຕ່າງປະເທດແພງກວ່າຄົນລາວ? ກະບໍ່ຮູ້ ອັນນີ້ຂ້ອຍກໍບໍ່ຮູ້ຄືກັນເດ້. ບໍ່ຮູ້ຄືກັນ. ອັນນີ້ເດົາໆ ອັນນີ້ເດົາໆ ເດົາໆເລີຍ. ຖາມຫຼິ້ນຊື່ໆເດີ ຖາມຫຼິ້ນຊື່ໆ. ເຈົ້າ ຂອບໃຈຫຼາຍໆເນາະ. ນີ້ກໍຫຍອກນ້ອງສາວໄປຊື່. ອັນນີ້ຕອນເບື້ອງຊ້າຍຂາກັບ ແຖວນັ້ນຫັ້ນ ຊື່ໆໄປຫັ້ນ ຈະເປັນຮ້ານອາຫານໜອງເສື່ອມ ເປັນຕູບເປັນຕູບຢູ່ຫັ້ນເດີ ເຂົ້າຄົນລະເບື້ອງ. ມາແຕ່ວຽງຈັນນະ ເຮົາເຂົ້າໜອງເສື່ອມສາກ່ອນ ແລ້ວຕໍ່ມາເຈົ້າກໍມາເຂົ້າອີກປະມານບໍ່ຮອດເຖິງກິໂລດອກ ປະມານ 500 ແມັດນະ ຈະແມ່ນທາງລ້ຽວເຂົ້າມາທາງຂວາມືນີ້ ເຂົ້າມາຫາຫໍຜະລິດຕະພັນ. ເຮົາຢູ່ກາງບຶງ ຈະມີຊາວປະມົງເດີ ກະດົງບັກໃຫຍ່ໆພຸ້ນລະ ຢູ່ຫັ້ນນະ ຢູ່ແຖວນັ້ນກໍມີ ແຖວນັ້ນກໍມີກະດົງ ກະດົງໃຫຍ່ ຄືຊິແມ່ນຫາປູຫາປານີ້ແຫຼະ ນັ່ງຕາກແດດຢູ່ຫັ້ນ ເສື້ອສີແດງ. ໂອ້ຍ ວິວງາມຫຼາຍເດີພີ່ນ້ອງ ງາມຫຼາຍ ງາມຫຼາຍ. ຜູ້ໃດມີໂອກາດແລ້ວກໍມາທ່ຽວເບິ່ງເດີ. ຄ່າເຂົ້າຄົນລາວນີ້ອາດຈະເປັນ 100,000 ຄົນຕ່າງປະເທດນີ້ 200,000 ເດີ 200,000 ກໍເປັນປະມານ 9 ດອນ 10 ດອນນັ້ນແຫຼະ. ເອົາ ຂໍຈົບລົງຄລິບ ຈົບເທົ່ານີ້ກ່ອນເດີ. ອໍ ແຄມຂອງເນາະ ແຄມຂອງບໍ? ໄປ ໄປ ຮ້ານອາຫານກະໝູ່ເດີນໄດ້ຢູ່. ອໍ ໝູ່ເດີນໄດ້. ອໍ ເຈົ້າ ເຈົ້າ. ແລ້ວເພິ່ນຊິພາໄປເບິ່ງ ໄປເລີຍ ຕອນແລງ ວັນນີ້ບໍ່ໄດ້ເມືອບ້ານວັນນີ້. ແມ່ນ ໄດ້ຍິນເວົ້ານະ. ໄປວ່າຕອນແລງຫັ້ນໄປຫໍວັດ ຫໍວັດທະນະທຳ ອັນໄປເບິ່ງໂຊພວກອັນສິລະປະ ສິລະປະ ແມ່ນ ລາວສິລະປະ ມີສິລະປະຫວຽດນາມມາ. ແລ້ວກະຈົບກະຊິ 9 ໂມງ 10 ໂມງ ເຂົ້າແລງ ຕອນແລງ ເພາະວ່າຢ່າລາກ່ອນ. ແລງວະ. ພວກປ້າມາແຕ່ອັນນາປະເທດໃດ? ອັນຢູ່ນີ້ ອັນເປັນຄົນມາແຕ່ຝຣັ່ງ ແຕ່ກະມາຢູ່ພີ້. ໂອ້ ຢູ່ນີ້ ມາຢູ່ພີ້ ຢູ່ພວກນີ້ຢູ່ພີ້ມານີ້. ໂອ້ ຢູ່ພີ້ມາ. ແມ່ນ. ໂອ້ ມາແຕ່ຝຣັ່ງແລ້ວມາຢູ່ພີ້ເບິດ. ແມ່ນ. ມີຝຣັ່ງ. ໂອ້ ເຮົາກະຢູ່ຮາວາຍ ຢູ່ອາເມລິກາ. ໂອ້ ມາແຕ່ຮາວາຍ. ແຕ່ມາຢູ່ພີ້ຄືກັນ. ຂາວມາບໍ່ນີ້? ຢູ່ພີ້ຄືກັນ. ຮະ? ຂາວມາບໍ່ນີ້? ຂາວໄທເມືອງຫຼວງລະ. ບໍ່ ຂາວລາວກະຢູ່ຮາວາຍເດ້ ຄິດວ່າ. ຂາວ ມີຄົນຜູ້ໜຶ່ງຊື່ຂາວ. ເຈົ້າຂາວ ເຈົ້າອັນນັ້ນ ຂາວໄທເມືອງຫຼວງ. ບໍ່ ອັນນີ້ແມ່ນໄທທາດຫຼວງ. ໄທທາດຫຼວງພຸ້ນ. ຢູ່ດົນແລ້ວບໍ່? ໄດ້ ຫາກໍໄດ້ປີປາຍ. ມາຫຼິ້ນບໍ່ ຫຼືວ່າມາຢູ່? ບໍ່ ເຮົາກະບຳນານແລ້ວ ເຮົາກະມາຢູ່ລາວ. ບຳນານ ຫາກໍໄດ້ປີປາຍ. ໂອ້ ຫາກໍໄດ້ປີປາຍ. ພວກເຮົານີ້ມາເປັນ 10 ກວ່າປີແລ້ວນີ້. ອອກຝຣັ່ງມານີ້ມາຢູ່ 10 ກວ່າປີແລ້ວ. ແມ່ນ. ໂອ້ ຈັ່ງໃດກະບໍ່ລືມບ້ານເກີດເຮົາເນາະ. ມາຢູ່ບ້ານເຮົາດີກັນ. ມາເພິ່ນມີງານ ລືມເລີຍ 45 ປີເນາະ. ໂອ້ ເຮົາກະມາຄັ້ງແລກ ມາຮ່ວມເພິ່ນນີ້ນະ. ແຕ່ເຮົາກະມາທຸກປີ ແຕ່ວ່າເຮົາກະບໍ່ຮູ້ຈັກ ແຕ່ອັນນີ້ໝູ່ ແຕ່ວ່າ ໂຕວັນຊາດນີ້ ໃກ້ ເພິ່ນເຊີນລາວ 5 ປີເທື່ອໜຶ່ງຫວາ? ເພິ່ນຈັດໃຫຍ່ເດ້. ໂອ້ ອັນນີ້ແມ່ນຄົບຮອບ 50 ປີບໍ່? ໂອ້ 45 ປີ. ເພິ່ນໄດ້ໄປວິວໆໆ. ເຈົ້າ ເຈົ້າ ຍິນດີທີ່ຮູ້ຈັກ. ໂອ້ຍ ຜູ້ໃດກະຄືວ່າແຫຼະເນາະ ອາຍຸແລ້ວມາຢູ່ບ້ານເຮົາດີກວ່າຢູ່ພຸ້ນເນາະ. ໄປຢູ່ພຸ້ນດົນແລ້ວເດ້ ບຳນານ ຜູ້ໃດກະບຳນານແລ້ວກະມັກມາຢູ່ບ້ານເຮົາເນາະ. ພຸ້ນມັນກະບໍ່ໄດ້ເຮັດຫຍັງເລີຍ ມາຢູ່ບ້ານເຮົາມັນກະສະດວກກ່ອນນະ. ແມ່ນແລ້ວ ແມ່ນແລ້ວ. ພຸ້ນນະ ຕອນເຮັດວຽກຫາເງິນຫາຄຳກະບໍ່ວ່າດອກ ໄປກະຕ້ອງ ຍັງເຫຼືອແຕ່ລູກຫຼານຢູ່ພຸ້ນແລ້ວເນາະ. ແມ່ນ ຍັງລູກສາວ. ໂອ້ ເຂົາເກີດຢູ່ພຸ້ນ ເຂົາກະບໍ່ຢາກມາ. ແມ່ນແຫຼະ ແມ່ນ ເປັນຄົນເຂົາເຈົ້າເດ້ ເປັນຄົນເຂົາເຈົ້າໄດ້ຢູ່ພຸ້ນ. ຊັ້ນເອົາ ເຮົາແຕ່ກີ້ນະ ເຮົາຢູ່ອັນນ່າ ຢູ່ພາກຊັນ ບໍ່ແມ່ນປາກຊັນ ພາກຊັນ ຕະຫຼາດເຊົ້າຫັ້ນນະ. ເຮົາມີຄອນໂດຢູ່ຫັ້ນ. ຢູ່ຄອນໂດຕິ? ແມ່ນ ເຮົາຊື້ຄອນໂດຢູ່ຫັ້ນ ຊັ້ນ 20 ຢູ່ຫັ້ນ. ແລ້ວບາດນີ້ກະເລີຍວ່າພີ່ນ້ອງມາຢາມຫຼາຍຄົນ ຜູ້ໜຶ່ງກະຊິໄປພັກຢູ່ໝ່ອງໜຶ່ງ ຜູ້ໜຶ່ງກະຊິພັກໝ່ອງໜຶ່ງ ຜູ້ໜຶ່ງກະຊິພັກໝ່ອງໜຶ່ງ ກະເລີຍຕັດສິນໃຈໄປຊື້ບ້ານຢູ່ໜອງໄຮ ກະເລີຍໄປຢູ່ນຳກັນ ຢູ່ໜອງໄຮ. ບາດນີ້ລະເອົາອັນນີ້ໃຫ້ເຂົາເຈົ້າເຊົ່າ. ໂອ້ ກະດີແລ້ວເດ້. ກະຈັ່ງວ່າມັນຈະໄດ້ສາມັກຄີກັນແດ່ຊັ້ນນະ ໄດ້ສາມັກ ຢູ່ເຮືອນມີສວນມີຫຍັງເນາະ. ແມ່ນ ແມ່ນ. ກະດີ ສະບາຍດີ. ຫຼາຍຄົນໃນພວກອາເມລິກາກະມາຊື້ໄດ້ຢູ່ພາກຊັນ. ຫຼາຍ ຊື້ແລ້ວກະໃຫ້ຄົນເຊົ່າ. ຄົນເຊົ່າ ກະເດືອນລະ 800 ຢູ່ຫັ້ນ. ໂອ້ ບໍ່ໄດ້ໜ້ອຍເດ້. ເດືອນລະ 800. ສອງຫ້ອງນອນບໍ່? ເປັນສະຕູດິໂອ. ໂອ້ ສະຕູດິໂອຊື່ໆ. ສອງຫ້ອງນອນນີ້ເຂົາເຈົ້າຂາຍປະມານ 190,000 ຂອງອັນນັ້ນ ຂອງຫ້ອງນອນ. ບໍ່ 190,000. 190,000 ແມ່ນແລ້ວ ແຕ່ເປັນສະຕູດິໂອນີ້ 125,000 125,000 ຕອນນັ້ນມັນສະວ່າມັນຍັງບໍ່ເປີດ. ບາດນີ້ເຮົາຊື້ແລ້ວປຶບ ແລ້ວມີຄົນຂາຍ ບາດນີ້ກະເລີຍເອົາບໍ່ທັນ ບາດນີ້ນະ. ແຕ່ກະຍັງມີຫຼາຍບ່ອນຢູ່ດອກ ແຕ່ວ່າບຶງທາດຫຼວງກະງາມຄືກັນ. ບຶງທາດຫຼວງຫັ້ນ ເຂົາເຈົ້າຈະເຮັດສະວິມມິງພູໄວ້ກາງເຄິ່ງ ກວ້າງ 2 ແມັດ ຍາວ 3 ແມັດ ເອົາແຕ່ລະນາຍອອກມາ ເຂົ້າມາໃນກາງເຮືອນໜ້ອຍໜຶ່ງ. ມີໝົດທຸກຫ້ອງເລີຍນະ ຢູ່ນະ ຂຶ້ນໄປຫັ້ນນະ 190,000 ແຕ່ວ່າບໍ່ລວມເຟີນີເຈີ. ຄັນເຟີນີເຈີນີ້ກະປະມານ 10,000 ເຂົ້າໄປໃນກໍ ແປວ່າຄົບຢູ່ໃນກະຫ້ອງກວ້າງດີ ງາມດີ ວິວມັນງາມດີ. ແມ່ນ ກະເລີຍວ່າ ຄອນໂດກະມີແລ້ວ ກະເລີຍວ່າ ຊື້ເປັນເຮືອນວິລາຕິ? ເຮືອນວິລາແມ່ນແລ້ວ ແຕ່ວ່າເຂົາເຈົ້າກະ ອັນນ່າ ເຈົ້າຂອງຫັ້ນກະມາແຕ່ຝຣັ່ງ ເຂົາເຈົ້າກະເອົາແບບມາແຕ່ຕ່າງປະເທດ. ບໍ່ຄືເຮືອນຢູ່ນີ້. ແມ່ນຫວາ? ທາງເບື້ອງເກົ້າລ້ຽວ ທາງນີ້ພີ້ ແຖວເກົ້າລ້ຽວ ແຖວຫຍັງພີ້ນະ ສີໄຄພີ້ນະ ເພິ່ນເຮັດນະ. ໂອ້. ກະມີພວກອາເມລິກາສອງເຈົ້າມາຊື້ນະ ອາເມລິກາ ລາວສູງ. ໂອ້ ລາວສູງ. ສອງ ຫຼັງ ຫຼັງໜຶ່ງຫຼາຍປານໃດ? ຫຼັງໜຶ່ງເຮົາຂາຍບໍ່ແພງເດ້ ສາມຫ້ອງນອນ ສາມຫ້ອງນ້ຳ ມີຮົ້ວຈອດລົດໄດ້ທາງໃນສອງຄັນ ເຮົາຂາຍ 140,000 150,000 ນີ້ແຫຼະ. 140,000 150,000 ກໍຊິປະມານນັ້ນຄືກັນ. ຮ້ອຍໝົດ ໃສ່ຝາຕັ້ງຝາເຄິ່ງ ມີຕຽງນອນໃຫ້ຊຸດໜຶ່ງ ໃສ່ແອໃຫ້. ເຮົາເຂົ້າໄປນີ້ບໍ່ມີຫຍັງເລີຍ ເພງເລີຍ ບໍ່ມີຫຍັງ ຜ້າກັ້ງບໍ່ ແອ ມີຫຍັງກໍບໍ່ມີ ຫຍັງກໍຢ່າ ມີແຕ່ວ່າເຂົ້າໄປແຕ່ງເອົາເອງເລີຍ. ຕູ້ເຢັນ ຕູ້ເຢັນ. ເປັນ ແລ້ວກໍບ່ອນຈອດລົດຈອດລາງ ເຮົາກໍໄດ້ເຮັດ. ກໍເປັນພວກບ້ານຈັດສັນ. ບ້ານຈັດສັນ ແຕ່ວ່າລາວປຸກຫັ້ນອາດຈະບໍ່ຄືກັນແຕ່ລະຫຼັງ. ເຮັດແປກໆໆໆໄປເລີຍ. ບັດນີ້ລາວມີໂຄງການໜຶ່ງຄືວ່າ ເຮົາເຮັດບໍ່ຫຼາຍ ປະມານ 10 ປາຍຫຼັງ 20 ຫຼັງ ແຕ່ລະໂຊນ ເຮົາບໍ່ເຮັດແບບ ຫຼາຍໆຫັ້ນ. ໃຫຍ່ໂພດ ມັນນັ້ນນະ. ແມ່ນໆໆ. ເຮັດຫຼາຍກັນໄປ ໃກ້ໆກັນຫັ້ນແຫຼະ ແຕ່ ມັນຊິເປັນອາພາດເມັນ ຄັນມັນຍາວຈັ່ງຊັ້ນນະ ມັນຫຼາຍຈັ່ງຊັ້ນນະ. ມານັ່ງເຈົ້າ ນັ່ງບໍ່ ນັ່ງນຳກັນບໍ່? ໄດ້ ບໍ່ເປັນຫຍັງ ບໍ່ເປັນຫຍັງ ນັ່ງໂລດ ນັ່ງໂລດ. ເຈົ້າ ເຈົ້າ ຍິນດີທີ່ຮູ້ຈັກເບິດທຸກຄົນ ຮະ ຍິນດີທີ່ຮູ້ຈັກ ເຮົາຢູທູບເບີ ຢູທູບເບີ ຍິນດີທີ່ຮູ້ຈັກ. ຊິເອົານັ້ນໃຫ້ເບິ່ງ ຊິເອົາຊື່ໃຫ້ຢູ່ ແຕ່ຕິດຕາມໄປຫັ້ນນະ ເພື່ອຊິໄດ້ເບິ່ງ. ເຈົ້າ ເຈົ້າ ເຮົາກໍເປັນຄົນໄທບ້ານເກິນ. ອັນໃສ່ຊື່ຫຍັງລະ? ຕຸ້ຍ ບ່າວຕຸ້ຍພາທ່ຽວ. ໂອ້ ບ່າວຕຸ້ຍພາທ່ຽວ. ຫຼືວ່າພາສາອັງກິດກໍບ່າວຕຸ້ຍ Travel Travel ແມ່ນແຫຼະ. ໂອ້ ເປັນຢູທູບເບີ. ຢູທູບເບີຢູ່. ເອົາອອກນີ້ປັນກັນເດີ. ອອກເຫັນເບິດທຸກຄົນນີ້ແຫຼະ. ເພິ່ນກໍມາຣີທາຍເມັນຢູ່ລາວນີ້ແມ່ນບໍ່? ໂອ້ ມານຳກັນໝົດ. ໂອ້ ຕັ້ງພ້ອມກັນມາຢູ່ນຳກັນເນາະ. ຢູ່ວຽງ ເຮົາຢູ່ວຽງໝົດທຸກຄົນຫວາ? ຢູ່ວຽງໝົດນະ. ຄືອັນຢູ່ນອກວຽງ ບໍ່ ຢູ່ໃນວຽງນີ້ນະ. ເອົາ ເອົາລູກເອົາເມຍແລ້ວຕິຢູ່ນີ້? ກໍມີຢູ່. ມີຢູ່ຫວາ? ມີຢູ່ ມີຢູ່ ມີໄປເດີ ມີຢູ່ມີໄປ. ມີຢູທູບບອນ ລາວມີຢູທູບບອນ. ກໍມີຢູ່ ເອົາ ເພິ່ນວ່າມີລູກມີເມຍກໍມີຢູ່ເນາະ. ຍັງມີຢູ່ມີໄປຢູ່ຄືປ້າວ່າ. ເພາະວ່າມີຢູ່ ມີຢູ່ມີໄປ ຕອບຖືກ ມີຢູ່ມີໄປລະ. ຢູ່ແລ້ວກໍໄປ. ໄປຄືເພິ່ນຫັ້ນລະໄປ ເພິ່ນໄປຈັ່ງໃດກໍໄປຊັ້ນນະ ເພິ່ນຢູ່ກໍຢູ່ຫັ້ນລະ. ແນວສະດວກສະບາຍ ກໍໄປ ວ່າຊັ້ນ. ແມ່ນ ມ່ວນໆ ມາຢູ່ບ້ານເຮົາເນາະ ມ່ວນ ໂອ້ຍ. ພໍພີ່ພໍນ້ອງໝູ່ຄູ່. ແມ່ນໆ ຢາກກິນຫຍັງກໍໄດ້ກິນ ຢາກໄປໃສກໍໄດ້ໄປ. ພໍ້ກັນເທື່ອໜຶ່ງໝູ່ຄູ່ກໍມ່ວນ. ແມ່ນລະ. ດຽວນີ້ມັນຈະເລີນຫຼາຍແລ້ວນະ ມັນເຮົາມີຫຍັງກໍເຮັດຫຍັງກໍຄືກັບເມືອງນອກ. ແມ່ນ ແມ່ນ ເຮົາຢູ່ພຸ້ນກໍດົນແລ້ວເດ້ເນາະ ເຮົາຢູ່ພຸ້ນກໍດົນແລ້ວ ບັດນີ້ກັບຄືນມາບ້ານເກີດເມືອງນອນເຮົາຄືເກົ່າຫັ້ນແຫຼະ. ເວົ້າຄວາມຈິງເດີ ຢູ່ເມືອງລາວນີ້ມັນສະຫວັນເມືອງຄົນ. ແມ່ນແລ້ວ ຖືກຕ້ອງ ຖືກຕ້ອງ. ປານນີ້ໜາວແລ້ວຢູ່ບ້ານ ປານນີ້ງອຍປ່ອງຢ້ຽມຢູ່ເດີ. ໜາວຄືກັນ. ງອຍປ່ອງຢ້ຽມເບິ່ງຢູ່ມາ. ໜາວຄືກັນໄດ໋ແມ່ນບໍ່? ທາງຫຼັງກໍມີໂຕຫຼາຍເດ້ ທາງຫຼັງກໍມີໂຕຫຼາຍເດ້. ເອົາ ຍິນດີທີ່ຮູ້ຈັກເບິດທຸກຄົນເດີ. ເຈົ້າ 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 ຂອບໃຈ. ບ່າວຕຸ້ຍ ຂຽນຕະຫຼາດ ເຈົ້າ ເຈົ້າ.